ສະບາຍດີ, ມື້ນີ້ມາພົບກັບອາເລຜູ້ຊາຍສາຍແດກເນາະ. ມື້ນີ້ຊິພາມາກິນຕົ້ມໝີ່ສະໄຕບ້ານໆເນາະ, ເຮັດເອງກິນເອງງ່າຍໆ ເປັນສະໄຕອາເລເນາະ. ຕົ້ມໝີ່ແຫ້ງມາສູ່ກິນ. ມື້ນີ້ຕື່ນມາບໍ່ມີຫຍັງກິນເນາະ, ກໍເລີຍເຮັດແນວກິນງ່າຍໆແຫຼະ. ອັນນີ້ກໍຕົ້ມມາແລ້ວເນາະ, ບໍ່ໄດ້ເຮັດໃຫ້ພີ່ໃຫ້ນ້ອງເບິ່ງເນາະ, ມີແຕ່ວ່າອັນນີ້ເລີຍ ກໍງ່າຍໆແຫຼະ. ສະໄຕໝີ່ແຫ້ງຂອງອາເລກໍມີແຕ່ລວກໝີ່ເນາະ, ແລ້ວກໍເອົາມາໃສ່ ມີເຄື່ອງມີຫຍັງກໍໃສ່ເນາະ. ຂອງອາເລນີ້ໃສ່ຫົວຜັກບົວ ໃສ່ໄສ້ກອກ ແລະທີ່ສຳຄັນເລີຍ ສູດຂອງອາເລນີ້ຄືໃສ່ມາຍົງເນດນຳເນາະ ຈັ່ງແຊບ. ແລ້ວກໍທີ່ຂາດບໍ່ໄດ້ກໍໄຂ່ຫັ້ນລະເນາະ, ຕົ້ມໝີ່ໃສ່ໄຂ່ນີ້ ໂອ້ ຂອງມັກສຸດ. ມານຳກັນເນາະ. ຈົບແລ້ວເນາະ. ອັນນີ້ກໍຄືເມນູງ່າຍໆເນາະ ຕົ້ມໝີ່ສະໄຕອາວເລ່ເນາະ. ຜູ້ໃດຢາກກໍເຮັດກິນໄດ້ເນາະ ຢູ່ບ້ານຢູ່ຊ່ອງ. ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເດີ. ບາຍບາຍ.